ສະຫວັດດີຄັບ ສຳບາຍດີພໍ່ແມ່ພີ່ນ້ອງສູ່ຜູ້ທຸກຄົນ ທັງຝັ່ງໄທຝັ່ງລາວ ຜູ້ຫຼັກຜູ້ໃຫຍ່ໃຈດີສູ່ຜູ້ທຸກຄົນເນາະ ທີ່ຕິດຕາມຮັບຊົມບ່າວກ້ອງ ພີ່ນ້ອງເອີຍ. ຕອນນີ້ບ່າວກ້ອງມາຢູ່ນາ ພີ່ນ້ອງເອີຍ ມາເຝົ້າໄຮ່ນອກໄຮ່ນາ ເຝົ້າວ່ານ້ຳມັນຊິມາໜ້ອຍມາຫຼາຍສ່ຳໃດ ເພາະວ່າຕອນນີ້ພີ່ນ້ອງເອີຍ ຫ້າມື້ແລ້ວເນາະ ແຖມໄຟກະດັບອີກ ພີ່ນ້ອງເອີຍ ສັນຍານກະບໍ່ມີອີກ. ຄລິບຕອນນີ້ບ່າວກ້ອງອັດໃນວັນທີ 6 ເນາະພີ່ນ້ອງເນາະ ອັດໃນວັນທີ 6 ພີ່ນ້ອງ ໃນເວລາບ່າຍ 2 ເນາະພີ່ນ້ອງເນາະ. ບໍ່ຮູ້ວ່າຊິໄດ້ລົງຕອນໃດເນາະພີ່ນ້ອງເນາະ ຖ້າວ່າໄຟມາຈັ່ງຊິໄດ້ລົງໃຫ້ພໍ່ແມ່ພີ່ນ້ອງເພິ່ນຕິດຕາມຮັບຊົມເບິ່ງເນາະພີ່ນ້ອງເນາະ. ຜູ້ໃດທີ່ຢາກຕິດຕາມຮັບຊົມຄລິບບ່າວກ້ອງເນາະ ຜູ້ໃຫຍ່ສູ່ຜູ້ສູ່ຄົນເນາະ ພໍ່ໆແມ່ໆສູ່ຜູ້ຄົນເນາະ ເພາະວ່າບ່າວກ້ອງບໍ່ໄດ້ຄ່ອຍເອົາລົງຊ່ອງຢູທູບ ພີ່ນ້ອງເອີຍ ຕ້ອງຂໍໂທດຫຼາຍໆເດີ ພໍ່ໆແມ່ໆທີ່ຕິດຕາມຮັບຊົມບ່າວກ້ອງເນາະ. ບ່າວກ້ອງຂໍແຈ້ງໃນທາງທີ່ນີ້ເລີຍເນາະພີ່ນ້ອງເນາະ ເພາະວ່າລົງໃນຄລິບຢູທູບມັນບັດ 10 ນາທີຂຶ້ນຈັ່ງສາມາດສ້າງລາຍໄດ້ໄດ້ເນາະພີ່ນ້ອງເນາະ. ແຕ່ວ່າຖ້າເຮົາລົງໃນຊ່ອງ ໃນເພຈນະ ເພຈບ່າວກ້ອງລ່ານາງໂດນ ພີ່ນ້ອງ ມັນຈະສ້າງລາຍໄດ້ໄດ້ ເຖິງວ່າຄລິບນັ້ນຈະບໍ່ມີຄົນເບິ່ງ ເບິ່ງຫຼັກຮ້ອຍ ຫຼັກຮ້ອຍຄົນເບິ່ງ ແຕ່ວ່າມັນສາມາດລົງໄດ້ເລັວພີ່ນ້ອງ ລົງໄດ້ເລັວ. ຖ້າວ່າລົງຢູທູບນີ້ມັນເກືອບ 2-3 ຊົ່ວໂມງ ບ່າວກ້ອງຈັ່ງໄດ້ລົງໄດ້ຄລິບໜຶ່ງ ເພາະວ່າອັນໜຶ່ງກໍສັນຍານມັນບໍ່ຄ່ອຍດີ ອັນໜຶ່ງກໍໄຟດັບດຸ ພີ່ນ້ອງເອີຍ. ສາເຫດທີ່ບ່າວກ້ອງບໍ່ໄດ້ອັບຄລິບວິດີໂອທາງຢູທູບໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງເນາະ ບ່າວກ້ອງຕ້ອງຂໍໂທດພໍ່ໆແມ່ໆສູ່ຜູ້ສູ່ຄົນເດີຄັບເດີ ທີ່ຕິດຕາມຮັບຊົມບ່າວກ້ອງ ເພາະວ່າມັນຈຳເປັນຈິງໆເນາະ ບ່າວກ້ອງເລີຍຢາກອອກມາບອກພໍ່ແມ່ພີ່ນ້ອງ ບໍ່ແມ່ນວ່າບ່າວກ້ອງຊິຫ່າງຫາຍຈາກໄປອີກພີ່ນ້ອງ. ໃນຄວາມມັກບ່າວກ້ອງຄືການຖ່າຍຄລິບວິດີໂອ ຄລິບແບບບ້ານໆໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ອັນນີ້ບ່າວກ້ອງກຳລັງໄດ້ຊາດໂທລະສັບນະພີ່ນ້ອງເອີຍ. ຖ້າວ່າຄົນທີ່ຕິດຕາມໃນຊ່ອງບ່າວກ້ອງນະພີ່ນ້ອງເນາະ ທາງໃນຊ່ອງເພຈກໍໄດ້ເນາະ ພີ່ນ້ອງຈະໄດ້ຕິດຕາມວິຖີຊີວິດຈິງໆ ຢູ່ບ້ານຢູ່ເມືອງບ່າວກ້ອງທີ່ອາໄສຢູ່ເນາະພີ່ນ້ອງເນາະ. ຝາກແດ່ເດີພີ່ນ້ອງເດີ ຝາກຕິດຕາມຮັບຊົມໃນຊ່ອງເພຈແດ່ເນາະພີ່ນ້ອງເນາະ ທັງພໍ່ໆແມ່ໆທີ່ຢູ່ຕ່າງປະເທດເນາະ ທີ່ຮັບຊົມ ທີ່ຮັກແພງບ່າວກ້ອງ ເມດຕາໃຫ້ຕິດຕາມຮັບຊົມເນາະພີ່ນ້ອງເນາະ. ຈະໄດ້ເບິ່ງຄລິບບັນຍາກາດບ້ານໆເຮົາພີ່ນ້ອງ ເພາະວ່າບ່າວກ້ອງກໍ ເພາະວ່າໃນຊ່ອງຢູທູບບ່າວກ້ອງ ຖ້າວ່າບໍ່ໄດ້ຖ່າຍຄລິບຍາວໆ ແລ້ວມັນລົງແລ້ວມັນບໍ່ສາມາດສ້າງລາຍໄດ້ໄດ້ນະພີ່ນ້ອງເນາະ. ກໍເລີຍແບບຢາກແນະນຳພໍ່ໆແມ່ໆ ຜູ້ຫຼັກຜູ້ໃຫຍ່ທີ່ເພິ່ນຕິດຕາມບ່າວກ້ອງນະ ພໍດີເພິ່ນເອັນດູບ່າວກ້ອງເນາະ ຢາກໃຫ້ເພິ່ນເຂົ້າໄປເບິ່ງບັນຍາກາດບ້ານໆ ເພາະວ່າຈັ່ງຊິໄດ້ເບິ່ງຫຼາຍໆຄລິບນະພີ່ນ້ອງ ເບິ່ງແບບວິຖີຊີວິດຈິງໆ ຢູ່ໃນບ້ານໃນເມືອງບ່າວກ້ອງ ແລ້ວກະຊີວິດບ່າວກ້ອງນະພີ່ນ້ອງເນາະ. ເພາະວ່າເປັນຢູ່ແນວໃດບ່າວກ້ອງ ແມ່ໂອນເງິນໂອນຄຳມາໃຫ້ ພັດວ່າຄືມິດໄປເລີຍ ບໍ່ແມ່ນວ່າເປັນມິດສາຊີບບໍ ວ່າຊິວ່າຈັ່ງຊັ້ນນະພີ່ນ້ອງເອີຍ. ບ່າວກ້ອງເລີຍຢາກອອກມາບອກພໍ່ແມ່ພີ່ນ້ອງ ສາເຫດກໍຄືມັນໄຟດັບພີ່ນ້ອງ ໄຟດັບ ດັບອີ່ຫຼີໄດ໋ 3-4 ມື້ນະ ໄຟດັບນະພີ່ນ້ອງ. ມາກໍມາຄາວດຽວ ຊາດແບັດກໍບໍ່ທັນນະພີ່ນ້ອງ. ຕອນນີ້ນະ ແບັດບ່າວກ້ອງນະ ຕັ້ງໃຈຊາດອີ່ຫຼີເນາະ ບໍ່ຈັບບໍ່ຫຼິ້ນເລີຍ ໄດ້ 50 ເປີເຊັນນີ້ ຖ່າຍຕອນນີ້ນະພີ່ນ້ອງ. ເພາະວ່າມັນໄຟມັນມາ ມັນໄປມັນມານະພີ່ນ້ອງ ແລ້ວກໍຖ້າວ່າດັບກໍດັບເບິດຄືນສອດແຈ້ງໄປເລີຍ. ຖ້າວ່າຕອນນີ້ບໍ່ຮູ້ວ່າມາຫຼືບໍ່ເນາະພີ່ນ້ອງເນາະ ເພາະວ່າບ່າວກ້ອງນະໃຊ້ສັນຍານຫຼັກ 9 ມັນມີສອງຂີດ ສັນຍານຫຼັກ 9 ນີ້ຄືສອງຂີດນີ້ ມັນຈະໄດ້ໃຊ້ໄດ້ແຄ່ເບິ່ງເລັກໆນ້ອຍໆ ແລ້ວກໍໝູນຕິວໆໆ ເບິ່ງເລັກນ້ອຍກໍໝູນຕິວໆໆ ຄືມັນບໍ່ມີສັນຍານເລີຍນະພີ່ນ້ອງ. ນີ້ແຫຼະຂໍ້ເສຍເນາະ ຖ້າວ່າໄຟດັບຢູ່ໃນໝູ່ບ້ານບ່າວກ້ອງ ເພາະວ່າອັນໜຶ່ງໝູ່ບ້ານບ່າວກ້ອງມັນກໍຫ່າງໄກຈາກຕົວເມືອງ ຈາກຄວາມຈະເລີນຫຼາຍແຮງນະພີ່ນ້ອງເນາະ ຫຼາຍຫຼັກເລີຍເນາະ. ແຕ່ວ່າມັນມີຊີວິດທຳມະຊາດນີ້ແຫຼະພີ່ນ້ອງ ວິຖີຊີວິດນີ້ ຊາວໄຮ່ຊາວນານີ້ ຫາຢູ່ຫາກິນຕາມຫ້ວຍຕາມຮ່ອງ ຕາມໜອງຄອງບຶງ ພີ່ນ້ອງເອີຍ. ແນມອອກໄປທາງນີ້ກໍເປັນຫ້ວຍເປັນຮ່ອງ ແນມອອກໄປທາງນັ້ນກໍເປັນທົ່ງໄຮ່ທົ່ງນາ ບັນຍາກາດແບບບ້ານໆ. ຖ້າແນມອອກໄປທາງໄຮ່ທາງສວນກໍຂຶ້ນພູຂຶ້ນຜາ ພີ່ນ້ອງເອີຍ ກັບວິຖີຊີວິດຊາວໄຮ່ຊາວສວນ ແບບນັ້ນເນາະພີ່ນ້ອງເນາະ. ບ່າວກ້ອງຢາກຖ່າຍທອດໃຫ້ພໍ່ແມ່ພີ່ນ້ອງທີ່ເພິ່ນຮັກເພິ່ນແພງ ທີ່ເພິ່ນຕິດຕາມຮັບຊົມ ໃຫ້ເພິ່ນໄດ້ຮັບຮູ້ເນາະ ຊີວິດການເປັນຢູ່ຈັ່ງໃດຈັ່ງໃດ. ບາງຄົນບ່າວກ້ອງນະຄິດຫຼາຍໃດ໋ ພໍ່ແມ່ເພິ່ນຊ່ວຍເຫຼືອມາ ຫຼືວ່າພີ່ໆເນາະ ພີ່ນ້ອງເນາະ ທີ່ເພິ່ນສະໜັບສະໜູນຊ່ວຍເຫຼືອບ່າວກ້ອງມາເນາະ. ມັນມີດ້ວຍຄວາມຈຳເປັນຫັ້ນແຫຼະພີ່ນ້ອງເອີຍ ບ່າວກ້ອງຈຶ່ງຢາກຂໍພໍ່ແມ່ພີ່ນ້ອງເນາະ ພີ່ນ້ອງເນາະ ຢາກໃຫ້ໄປຕິດຕາມເບິ່ງທາງເພຈ ເພາະວ່າຢ່າງທາງຢູທູບບ່າວກ້ອງມັນບໍ່ຄ່ອຍສ້າງລາຍໄດ້ໄດ້ແລ້ວພີ່ນ້ອງ ໃນປັດຈຸບັນນີ້ເນາະ. ຖ້າວ່າສ້າງລາຍໄດ້ໄດ້ກໍຄື ນີ້ແຫຼະພີ່ນ້ອງ ຖ້າວ່າບ່າວກ້ອງໄດ້ເຮັດຄລິບຫຼາຍໆອີ່ຫຼີເນາະພີ່ນ້ອງ ແຕ່ວ່າເຮັດຄລິບຫຼາຍໆນີ້ມັນບັດຍາກພີ່ນ້ອງ ຍາກໃນທີ່ນີ້ ຍາກໃນສັນຍານເນາະ. ສົມມຸດບ່າວກ້ອງຖ້າລົງເພຈ ລົງໃນຢູທູບເນາະ 10 ກວ່ານາທີໃນຢູທູບ ຖ້າວ່າລົງໃນເພຈນີ້ມັນຈະໄດ້ປະມານສາມສີ່ຄລິບ ມື້ໜຶ່ງພີ່ນ້ອງ. ເລີຍຢາກໃຫ້ພໍ່ແມ່ພີ່ນ້ອງໄດ້ໄປຕິດຕາມຮັບຊົມໃນວິຖີຊີວິດ ເພາະວ່າຄລິບມັນສັ້ນເນາະພີ່ນ້ອງເນາະ ຄລິບສັ້ນ ແລ້ວກະຄວາມເຂົ້າໃຈມັນກໍງ່າຍເນາະພີ່ນ້ອງເນາະ ມັນເບິ່ງແລ້ວເຂົ້າໃຈເລີຍເນາະພີ່ນ້ອງເນາະ. ບາງຄົນນະເພິ່ນບໍ່ໄດ້ມັກບ່າວກ້ອງມານັ່ງເວົ້າອັດຄລິບແບບນີ້ເນາະພີ່ນ້ອງເນາະ ເພິ່ນມັກເບິ່ງແບບວິຖີຊີວິດ ບ່າວກ້ອງລອງໄປເລາະເບິ່ງດູ ເພິ່ນວ່າເນາະ. ອັນນີ້ບ່າວກ້ອງຢາກໄປແຮງພີ່ນ້ອງ ຢາກໄປເລາະເບິ່ງວິຖີຊີວິດຄົນລາວ ການເປັນຢູ່ຈັ່ງຊັ້ນຈັ່ງຊີ້ ເພາະວ່າເຫັນຫຼາຍໆຄົນນະ ນີ້ໄອດອນບ່າວກ້ອງກໍຄືອັນລຸງແມັກເນາະ ລຸງແມັກ ເລາະຕະຫຼາດຕາລີເນາະ ບ່າວນາຍເນາະພີ່ນ້ອງເນາະ ລຸງເອກບໍເນາະ ວ່າຊັ້ນ ຄົນຖ້າວ່າໃຜຮູ້ຈັກເນາະພີ່ນ້ອງເນາະ ບ່າວຕຽງ ບ່າວຕຽງຄຳນາກາຍບໍເນາະພີ່ນ້ອງເນາະ ບ່າວຕຽງຄຳເນາະ. ນີ້ແຫຼະເພິ່ນຖ່າຍວິຖີຊີວິດ ບ່າວກ້ອງກໍຢາກໄປແບບນັ້ນເນາະ ແຕ່ວ່າອຸປະກອນເຮົາບໍ່ທັນຄົບເນາະພີ່ນ້ອງເນາະ. ຖ້າວ່າໄປເຮັດວຽກເຮັດງານກໍຈັ່ງຊິຫາເງິນ ເກັບເງິນ ອອມເງິນກ່ອນ ຊື້ອຸປະກອນເນາະ ເປັນກ້ອງ ຫຼັກໆ ແລ້ວກໍໄມເນາະພີ່ນ້ອງ ເພື່ອໃຫ້ການສື່ສານໄດ້ເຂົ້າໃຈເນາະ. ເພາະວ່າບ່າວກ້ອງຊິເດີນໜ້າເຕັມທີ່ເນາະພີ່ນ້ອງເນາະ ໃຫ້ໄປສາຍນີ້ ຄັນວ່າຊິບໍ່ມີກໍຂໍໃຫ້ບໍ່ມີໄປເລີຍ ຄັນວ່າມີກໍຂໍໃຫ້ມີຂຶ້ນໄປເລື້ອຍໆເນາະພີ່ນ້ອງເນາະ. ຈະບໍ່ຖົດບໍ່ຖອຍ ສົມກັບພໍ່ໆແມ່ໆເພິ່ນໃຫ້ກຳລັງໃຈບ່າວກ້ອງເຂົ້າມາເນາະ. ສ່ວນມາກທາງພໍ່ແມ່ພີ່ນ້ອງທາງຝັ່ງໄທເພິ່ນຈະສະໜັບສະໜູນເນາະພີ່ນ້ອງເນາະ. ຄົນລາວເຮົາຈະຢູ່ຕາມຊົນນະບົດແບບນີ້ເນາະພີ່ນ້ອງ. ອັນນີ້ຄືຄວາມທີ່ບ່າວກ້ອງດີໃຈແຮງເນາະ ບໍ່ແມ່ນວ່າຈັ່ງໃດເນາະພີ່ນ້ອງເນາະ. ອັນນີ້ກໍບ່າວກ້ອງກໍຕ້ອງຂໍຂອບຄຸນພໍ່ໆແມ່ໆທີ່ໃຫ້ການສະໜັບສະໜູນເນາະ ເດັກນ້ອຍຄົນໜຶ່ງທີ່ຢາກໄປຕາມຝັ່ງຝັນພີ່ນ້ອງ. ບ່າວກ້ອງບໍ່ໄດ້ຮຽນສູງເນາະ ຈົບ ປ.5 ຈົບ ປ.5 ເນາະ ປະຫວັດກໍຄືຈົບ ປ.5 ແລ້ວກໍໄປຕໍ່ ມ.1 ມ.1 ກໍຮຽນບໍ່ຈົບຊ້ຳພີ່ນ້ອງ ເກີດອຸບັດຕິເຫດກໍຄືລົດລົ້ມພີ່ນ້ອງ ລົດລົ້ມ ລົດລົ້ມ ແລ້ວກໍໄປໂຮງຮຽນບໍ່ໄດ້ນີ້ 3 ເດືອນພີ່ນ້ອງ ຈົມຂີ້ຈົມຍ່ຽວພີ່ນ້ອງ ພໍ່ແມ່ບ່າວກ້ອງ ແລ້ວກໍບໍ່ໄດ້ເຂົ້າໂຮງຮຽນເລີຍ ກໍເລີຍເອົາຄວາມຮູ້ ຫຼັງຈາກທີ່ບໍ່ໄດ້ໄປໂຮງຮຽນ ອອກໂຮງຮຽນມາກໍເອົາຄວາມຮູ້ມາເຮັດງານຢູ່ໄທພີ່ນ້ອງ ຢູ່ອຳເພີເຂມມະລາດ ຈັງຫວັດອຸບົນເນາະ ໄປຢູ່ຮ້ານໝູກະທະ ໄປເຈີພໍ່ແມ່ ເພິ່ນຮັກບ່າວກ້ອງສ່ຳລູກຊາຍຄົນໜຶ່ງເພິ່ນວ່າເນາະ. ບ່າວກ້ອງກໍໄປຢູ່ໃນຫັ້ນ 3-4 ປີ ຈົນໃຫຍ່ຫັ້ນແຫຼະພີ່ນ້ອງ ເພິ່ນລ້ຽງເພິ່ນເກືອຢູ່ໃນຮ້ານໝູກະທະ ເຂົ້າໄປທີແລກໄດ້ເງິນເດືອນ 4,500 ພີ່ນ້ອງເອີຍ ກໍເອົາໄວ້ 500 ແຕ່ລະເດືອນກໍຝາກໃຫ້ພໍ່ແມ່ໃຊ້ ຄືວ່າຕອນນັ້ນກໍເປັນລູກຄົນດີຄົນໜຶ່ງແຫຼະ ທີ່ແນມເຫັນຄອບຄົວວ່າເຈົ້າຂອງ ຄອບຄົວເຈົ້າຂອງນີ້ມັນບໍ່ມີນະ ຄອບຄົວເຈົ້າຂອງຍາກຈົນແຮງເຕີບແຫຼະພີ່ນ້ອງໃນໝູ່ບ້ານ ເພາະວ່າຕອນນັ້ນນະ ຄອບຄົວບ່າວກ້ອງກໍມີບັນຫາ ກໍຄືວ່າພໍ່ແມ່ແຍກທາງກັນຢູ່ເນາະພີ່ນ້ອງເນາະ ກໍເລີຍແບບເຈົ້າຂອງເປັນຜູ້ຊາຍ ແລ້ວກໍເປັນລູກຄົນໃຫຍ່ ກໍເລີຍຕ້ອງມີຈິດມີໃຈເນາະພີ່ນ້ອງເນາະ ເພື່ອຢາກເຮັດຢາກສ້າງໃຫ້ຄອບຄົວ ລ້ຽງເບິ່ງແມ່ນີ້ໃຫ້ດີທີ່ສຸດເນາະ. ນີ້ຄືຄວາມຄິດຂອງບ່າວກ້ອງໃນຊ່ວງໄວນັ້ນນະພີ່ນ້ອງເນາະ. ຫຼັງຈາກນັ້ນເນາະ ຄືພໍ່ແມ່ບ່າວກ້ອງກໍໄປເວົ້າລົງປົງໃຈກັນແນວໃດເນາະ ເພິ່ນກໍກັບມາຢູ່ນຳກັນໄດ້ຈົນຮອດປັດຈຸບັນນີ້ເນາະພີ່ນ້ອງເນາະ. ກໍຄືຕອນນີ້ເພິ່ນກໍຍັງຢູ່ຮັກແພງກັນ ກໍມີລູກຊາຍອີກຄົນໜຶ່ງເພີ່ມມາເນາະພີ່ນ້ອງເນາະ. ຄືບ່າວກ້ອງນີ້ມີອ້າຍນ້ອງນີ້ສາມຄົນເນາະພີ່ນ້ອງເນາະ ສາມຄົນ ຄືບ່າວກ້ອງເປັນລູກຄົນຜູ້ໃຫຍ່ ລູກຄົນໂຕພີ່ນ້ອງເອີຍ ແລ້ວກໍມີນ້ອງຊາຍກາງຄົນໜຶ່ງ ແລ້ວກໍນ້ອງຊາຍຫຼ້າຄົນໜຶ່ງ ນ້ອງຊາຍຫຼ້ານີ້ 8 ປີ 8 ປີ 9 ປີ ພີ່ນ້ອງເອີຍ. ແຕ່ວ່າຕອນນີ້ນະ ອອກໂຮງຮຽນບໍ່ໄດ້ຮຽນນະ ນ້ອງຊາຍກໍໄດ້ພີ່ນ້ອງ ແຕ່ເພິ່ນໄປຢູ່ໄທ ພໍ່ແມ່ບ່າວກ້ອງພາກັນໄປຢູ່ໄທ ໄປຫາເຮັດວຽກເຮັດງານຢູ່ໄທຫັ້ນແຫຼະພີ່ນ້ອງ. ເພາະວ່າບ່າວກ້ອງກໍຕີໂຕອອກມາພີ່ນ້ອງເອີຍ ຕີໂຕອອກມາຈາກຄອບຄົວ ເພາະວ່າບ່າວກ້ອງນີ້ຢູ່ພີ້ ຢູ່ແຂວງຄຳມ່ວນພີ່ນ້ອງ ມາໄດ້ເມຍຢູ່ພີ້ ແລະມາສ້າງຄອບຄົວຢູ່ພີ້. ຖ້າວ່າມີເງິນມີຄຳ ຖ້າວ່າຫາໄດ້ກຸ້ມຕົວເອງ ຖ້າວ່າແບ່ງປັນພໍ່ແມ່ໄດ້ ບ່າວກ້ອງກໍໂອນມາໃຫ້ເພິ່ນພີ່ນ້ອງເອີຍ. ຖ້າວ່າມັນເຂັ້ມງວດ ແບບວ່າມັນຈຳເປັນຕ້ອງໄດ້ໃຊ້ອີ່ຫຼີ ມີເທົ່າໃດບ່າວກ້ອງກໍຂອດໃຊ້ໃຫ້ພໍ່ໃຫ້ແມ່ຈົນເບິດພີ່ນ້ອງ. ອັນນີ້ຄືຄວາມບ່າວກ້ອງແບບເປັນຈັ່ງໃດ ຄິດໃສ່ພໍ່ໃສ່ແມ່ກວ່າເຈົ້າຂອງນະ ເຖິງວ່າເຈົ້າຂອງຊິເມື່ອຍສ່ຳໃດນະ ແຕ່ກໍເຮັດໃຫ້ພໍ່ແມ່ສະບາຍເນາະພີ່ນ້ອງເນາະ. ຄືວ່າເຈົ້າຂອງນີ້ທຸກຍາກສ່ຳໃດ ເພາະວ່າບໍ່ຢາກໃຫ້ພໍ່ແມ່ທຸກເລີຍນະ ໃນໃຈນະ. ຖ້າວ່າມີໂອກາດ ຄືພໍ່ແມ່ພີ່ນ້ອງ ຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນໃຫ້ກຳລັງໃຈບ່າວກ້ອງເຂົ້າມານີ້ ບ່າວກ້ອງຈັກຊິວ່າຈັ່ງໃດ ໂຄດຂອງໂຄດດີໃຈນະພີ່ນ້ອງເອີຍ. ເວົ້າຕາມຕົງໆເລີຍ ເວົ້າຊື່ໆເລີຍ ບໍ່ບິດບໍ່ເບືອນຫຍັງດອກພີ່ນ້ອງ. ບ່າວກ້ອງນະເປັນຄົນແບບນີ້ເນາະ. ແຕ່ວ່າໃນຄວາມຈິງໃຈຂອງເຈົ້າຂອງນີ້ ສະແດງໃຫ້ພໍ່ແມ່ພີ່ນ້ອງເພິ່ນເຫັນ ແລ້ວເພິ່ນກໍຄົງຊິຮັບຮູ້ເນາະ ຄວາມຈິງໃຈຂອງບ່າວກ້ອງ. ມີແຕ່ບ່າວກ້ອງມື້ນີ້ກໍຂໍຢາກຝາກໃຫ້ພໍ່ແມ່ພີ່ນ້ອງສູ່ທຸກຄົນເນາະ ຜູ້ຫຼັກຜູ້ໃຫຍ່ ຝາກໄປຕິດຕາມຮັບຊົມຄລິບອັນສັ້ນວິດີໂອເນາະພີ່ນ້ອງເນາະ ຄລິບທີ່ບ່າວກ້ອງຖ່າຍລົງໃນເພຈ. ບາງຄົນເພິ່ນຢາກຕິດຕາມໃນຢູທູບເນາະ ເພາະວ່າບ່າວກ້ອງກໍບໍ່ໄດ້ຄ່ອຍລົງເນາະພີ່ນ້ອງ ເພາະວ່າມັນເປັນຄລິບຍາວເນາະພີ່ນ້ອງເນາະ. ຖ້າວ່າຈັ່ງໃດບ່າວກ້ອງກໍຊິທະຍອຍລົງເນາະ. ຖ້າວ່າພີ່ນ້ອງຢາກເບິ່ງຄລິບບ່າວກ້ອງ ຢາກຕິດຕາມບ່າວກ້ອງເນາະພີ່ນ້ອງເນາະ ພໍ່ໆແມ່ໆ ເປັນ FC ຕົວຈິງຂອງບ່າວກ້ອງເນາະ ຢາກເຂົ້າໄປເບິ່ງຄລິບ ພີ່ນ້ອງກໍເຂົ້າໄປໃນເພຈໄດ້ເລີຍເນາະພີ່ນ້ອງເນາະ. ຂອບຄຸນພີ່ນ້ອງເອີຍ ມື້ນີ້ບ່າວກ້ອງກໍຕ້ອງຂໍອະນຸຍາດລົງຄລິບພຽງເທົ່ານີ້ເດີພີ່ນ້ອງ. ຂໍຂອບຄຸນຄັບ ສະຫວັດດີຄັບ.